ໄດ້ບໍ່ ໄດ້ບໍ່? ໄປ ຊ່ວຍຢູ່ໃສບາດນີ້ ແຫຼະ ໄປ ອຶບ ໂອ້ ຂຶ້ນເຮືອນແລ້ວກໍເປັນຢ້ານຫັກພີ່ນ້ອງເອີຍ. ນີ້ແນວຊ່ວຍເຂົ້າເພິ່ນເນາະ. ອໍ ຂຶ້ນມາຢູ່ໝ່ອງນີ້ຄັກແນ່ນີ້ໄດ໋ພີ່ນ້ອງເອີຍເນາະ. ໝົດຂາດແລ້ວ ບໍ່ມີຕຶບອີກ. ໂດຍ ໝົດຂາດ ຂາດເບິດເນາະ. ໂດຍ. ເອົາ ແບ່ງໃສ່ຕິບໜ້ອຍໜຶ່ງ ແລ້ວກໍຫໍ່ໄວ້ຄືເກົ່າ. ໂດຍ. ເປັນໃດພີ່ນ້ອງເອີຍເນາະ ມາຍາມໃດກໍຄືເກົ່າ ຄືເກົ່າພີ່ນ້ອງເອີຍເນາະ. ກະຍັງບໍ່ມີຂ່າວດີຫຍັງເພີ່ມເຕີມຈັກເທື່ອ ທາງຄອບຄົວນ້ອງໄມ້ນ້ອງທາຍນີ້ພີ່ນ້ອງເອີຍເນາະ. ເອົາເນາະ ກະຄືເກົ່າຄືເດີມພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້ ໄດ້ກິ່ນອາຍເຂົ້າຄວັນກຸ້ມໆມາພີ່ນ້ອງເອີຍເນາະ. ເບິ່ງຊົງແລ້ວນີ້ຄືຊິໜຶ້ງຢູ່ຕາລ່າງເດ້ນີ້ເນາະ ເພາະວ່າເຫັນຄວັນໄຟຢູ່ຕາລ່າງພີ່ນ້ອງເອີຍເນາະ. ເອົາ ຝົນກໍຊິຕົກຄືເກົ່າພີ່ນ້ອງເອີຍເນາະ ຕົກດິນປ່ອຍໆ. ຖືວ່າມືດເບິດມື້ ມື້ນີ້ບໍ່ເຫັນແສງແດດຊ້ຳພີ່ນ້ອງເອີຍເນາະ. ເອົາ ມື້ນີ້ບໍ່ຮູ້ວ່າທາງນ້ອງໆເພິ່ນໄດ້ໄປຫາໜໍ່ໄມ້ມາໄວ້ຂາຍອີກຄືເກົ່າບໍ່ມື້ນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າຄືເດີມ ຢູ່ເຮືອນນ້ອງມາຍກັບນ້ອງທາຍພີ່ນ້ອງເອີຍເນາະ. ແຕ່ວ່າທາງພໍ່ກັບແມ່ເພິ່ນນີ້ຄືຊິບໍ່ໄດ້ຢູ່ດອກ ເບິ່ງຊົງແລ້ວເນາະ. ເພາະວ່າພໍ່ກັບແມ່ນີ້ບໍ່ຄ່ອຍໄດ້ຢູ່ເນາະ ສ່ວນລູກນີ້ຊິໄປຫາໜໍ່ໄມ້ເນາະ. ແຕ່ໃດມາພີ່ນ້ອງເນາະ ໄປຫາໜໍ່ໄມ້ ຫຼືວ່າໄປຫາຢູ່ຫາກິນ ຫາຊ່ອນປູຊ່ອນປາ. ຄືຂອງແບບຊື້ຈາກຕະຫຼົງຕະຫຼາດນີ້ບໍ່ຄ່ອຍໄດ້ຊື້ໄດ້ກິນດອກພີ່ນ້ອງເນາະ. ເປັນພວກຊີ້ນໝູ ຫຼືວ່າຊີ້ນໄກ່ນີ້ ດົນໆຊິໄດ້ພໍ້ເທື່ອ ຕາມທີ່ບ່າວບຸນໄດ້ຖາມນ້ອງເພິ່ນເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະໄປເບິ່ງກ່ອນ ເປັນຈັ່ງໃດ ຄືເຫັນໜຶ້ງເຂົ້າໜຶ້ງນ້ຳແລ້ວເນາະ ໜຶ້ງແຕ່ເວັນຢູ່ເດ້ມື້ນີ້ພີ່ນ້ອງເອີຍ. ໂອ້ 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 ເພິ່ນມ້າງແລ້ວນີ້ເນາະ ມ້າງເຮືອນຄົວແລ້ວນີ້. ໂອ້ ມ້າງໃໝ່ບໍ່ລະ? ໂດຍ. ໂອ້ ສະບາຍດີລະ? ສະບາຍດີ. ເອົາ ມ້າງຈັກມື້ແລ້ວນີ້ນະ? ສອງສາມມື້. ມັນລົງ ມັນເຮັດບໍ່ໄດ້ແລ້ວເນາະ ມັນແປງບໍ່ໄດ້ແລ້ວ. ໂດຍ. ໂອ້ ຖືວ່າແປງບໍ່ໄດ້ພີ່ນ້ອງເອີຍເນາະ. ໂອ້ ສອງສາມມື້ແລ້ວບໍ່ ລົງມາໜຶ້ງຢູ່ນີ້ນະ? ໂດຍ. ມັນເປັນຈັ່ງໃດ ຕັ້ງແຕ່ຕອນນັ້ນນະ ມັນຫັກເລີຍບໍ່? ໂດຍ ມັນຫັກເລີຍ. ໂອ້ ຂ້ອຍລົງຢູ່ນີ້ອີກ. ເອົາລົງມານີ້ເລີຍບາດນີ້? ໂດຍ. ເອົາ ໜຶ້ງເຂົ້າຫຼືໜຶ້ງຫຍັງນີ້ນະ? ໜຶ້ງເຂົ້າ. ໃຫ້ເບິ່ງອະ ຂຶ້ນອາຍເລີຍ. ໂອ້ ມັນຢາກສຸກແລ້ວ ໃກ້ຊິສຸກແລ້ວເນາະ. ໂດຍ. ຄືໜຶ້ງແຕ່ເວັນແທ້ມື້ນີ້? ຮະ? ໝົດແລ້ວເຂົ້າກິນ. ໝົດແລ້ວ? ໂດຍ. ໂອ້ ກໍໄດ້ໜຶ້ງແຕ່ເວັນ. ໂດຍ. ໜຶ້ງໜ້ອຍບໍ່ຕອນເຊົ້ານະ? ໂດຍ. ນີ້ຍັງຊ່ຳນີ້ ຂ້ອຍໜຶ້ງອີກ. ຍັງຊ່ຳນີ້? ໂດຍ. ກໍໄດ້ໜຶ້ງໃໝ່. ໂດຍ. ໂດຍ ໂດຍ. ພໍ່ກັບແມ່ບໍ່ໄດ້ຢູ່ຄືເກົ່າບໍ່? ໂດຍ. ໄປໃສມື້ນີ້? ໝູ່ຮັບຈ້າງ. ໝູ່ຮັບຈ້າງ ຄືອັນນ່າ ໄປຮັບຈ້າງບໍ່? ໂດຍ. ເອື້ອຍເດ້ຊະ? ເອື້ອຍໄປໃສ? ຮະ? ບໍ່ຮູ້. ບໍ່ຮູ້ຊ້ຳ? ໂດຍ. ເຈົ້າຢູ່ຜູ້ດຽວບໍ່ມື້ນີ້? ໂດຍ. ອໍ ຢູ່ກັບນ້ອງ. ຢູ່ກັບນ້ອງ? ໂດຍ. ໂດຍ ໂດຍ. ບໍ່ໄດ້ໄປຫາໜໍ່ໄມ້ບໍ່? ໄປຫາ ບໍ່ມີຄົນຊື້. ບໍ່ມີຄົນຊື້ລະ? ໂດຍ. ເລີຍບໍ່ໄດ້ໄປບໍ່? ໂດຍ. ເອື້ອຍກໍບໍ່ໄດ້ໄປ? ຂ້ອຍໄປ ຂ້ອຍໄປຫາ ຂ້ອຍຕົ້ມ. ເອົາຕົ້ມກິນນະ? ໂດຍ. ອັນນັ້ນໝໍ້ຫັ້ນບໍ່? ມັນຂ້ອຍກິນແລ້ວ. ຮະ? ຂ້ອຍກິນແລ້ວ. ກິນເບິດລະ? ໂດຍ. ອ້າວ ບໍ່ໄດ້ກິນນຳເດ້ ສຳເບິດລະເນາະ. ນ້ຳໝໍ້ນະມັນບໍ່ຍັງບໍ່? ໝົດແລ້ວ. ຮະ? ຍັງແຕ່ໜ້ອຍນ້ອຍໆ. ຍັງແຕ່ນ້ອຍໆນີ້? ໂດຍ. ໂອ້ ອັນໃຫຍ່ບໍ່ມີຊ້ຳ? ໂດຍ. ເບິດຄັກ. ໂອ້ ປາແຫ້ງ ພີ່ນ້ອງເອີຍ. ປາເອື້ອຍໄປຊ່ອນ. ປາຊ່ອນ? ໂດຍ. ຊ່ອນມື້ໃດນີ້ນະ? ຊ່ອນມື້ນີ້. ຄືແຫ້ງໄວແທ້ຊ່ອນມື້ນີ້? ເຈົ້າຕາກອັນວ່າຍ່າງໄຟບໍ່? ໂດຍ. ອັນນີ້ຄືຫາມື້ນີ້ແລ້ວຫວາ? ໂດຍ. ເອື້ອຍໄປສອນແຕ່ເຊົ້າ. ສອນແຕ່ເຊົ້າພຸ້ນ. ໂດຍ. ກໍໄດ້ເຮັດແຫ້ງໄວ້ກິນ. ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ຂອງກິນແຫ້ງເພິ່ນ. ເອົາໄວ້ນີ້ບໍ່ ແມວບໍ່ກິນບໍ່? ບໍ່. ຮະ? ແມວບໍ່ເປັນຂຶ້ນ. ແມວບໍ່ເປັນຂຶ້ນນະ ມັນຊິໂດດຈ່ອງໃສ່ໂລດໄດ໋ນີ້ເນາະ. ໂດຍ. ເອົາ ຖືວ່າມ້າງໄດ້ສອງສາມມື້ແລ້ວພີ່ນ້ອງເອີຍ ເຮືອນຄົວເພິ່ນນີ້. ລົງມາໜຶ້ງຢູ່ຕາລ່າງເນາະ. ໜຶ້ງແບບນີ້ກໍດີຄືກັນເດ້ ມັນຈັ່ງບໍ່ສ່ຽງກັບອັນວ່າໝໍ້ເຂົ້າລົ້ມ. ໂດຍ. ໝໍ້ເຂົ້າລົ້ມນີ້ ຫ້ວຍ ບໍ່ໄດ້ກິນໄດ໋. ໂດຍ. ນັ່ງລົງ ນັ່ງລົງ ນີ້ນັ່ງ ນັ່ງ ນັ່ງ ເນາະ ນັ່ງຢູ່ຕັ່ງເດີ. ມື້ນີ້ອາກາດມັນກໍພໍດີມື້ນີ້ເນາະ. ໂດຍ. ບໍ່ຮ້ອນປານໃດພີ່ນ້ອງເອີຍ. ເອົາ ອັນນີ້ຮັກຄັກພີ່ນ້ອງເອີຍເນາະ. ໂດຍ. ມື້ນັ້ນມັນບຶ້ມລົງນີ້ເດ້ມື້ນັ້ນເນາະ. ໂດຍ. ບັດນີ້ແຫຼະ ເຮັດໃໝ່ເລີຍມື້ນີ້ເນາະ. ໂດຍ. ເອົາ ມື້ນີ້ບັນຍາກາດມັນອັນນ່າ ເຢັນໆແດ່ ໝ່ອງນີ້ຮົ່ວເດ້ເນາະ. ໂດຍ. ຍາມຝົນຕົກກໍຮົ່ວໝົດ ບໍ່ເປັນໜຶ້ງເຂົ້າ. ບໍ່ເປັນໜຶ້ງເຂົ້າເລີຍ. ໂດຍ. ຍາມຝົນຕົກ. ຍາມຝົນຕົກນີ້ບໍ່ເປັນໜຶ້ງເຂົ້າ. ເວລາຝົນພະມາ ມັນບໍ່ພະເຂົ້າບໍ່ຢູ່ນີ້? ບໍ່ ມັນບໍ່. ຫຶ? ບໍ່. ບໍ່ພະບໍ່? ໂດຍ. ແຕ່ມັນຮົ່ວນີ້. ຮົ່ວແຕ່ໝ່ອງນີ້. ໂດຍ. ໂອ້ ໄຫຼເຍງໆມາຖືກປາແຫ້ງເຈົ້າພໍດີເນາະ. ໂດຍ. ເອົາ ເອື້ອຍເຈົ້າໄປສອນມື້ເຊົ້ານີ້. ໂດຍ. ໄດ້ສ່ຳນີ້ບໍ່? ໂດຍ. ຫຼືວ່າເຮັດກິນໄປແລ້ວ? ຂ້ອຍກິນແນ່. ເຮັດອັນໃດກິນ? ຂ້ອຍກິນ. ຮະ? ຂ້ອຍກິນ ຂ້ອຍເຮັດແບບນີ້. ກິນແລ້ວເຈົ້າເຮັດຕາກແຫ້ງໄວ້? ໂດຍ. ໂອ້ ຕາກແຫ້ງໄວ້ແລ້ວ ບັດນີ້ເຮັດແນວໃດກິນບັດນີ້? ຊິເຮັດແນວໃດກິນບັດຕາກແຫ້ງນະ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ເຮັດເປັນຢູ່ບໍ່ເຈົ້າກໍໄດ້? ຂ້ອຍເຮັດບໍ່ເປັນ. ເອື້ອຍບໍ່ເຮັດນີ້ນະ? ໂດຍ. ເປັນແຕ່ໜຶ້ງເຂົ້າ. ເປັນແຕ່ໜຶ້ງເຂົ້າ. ໂດຍ. ອໍ ແນວອື່ນນີ້ບໍ່ເປັນ? ຕຳເຂົ້າກໍເປັນ. ຕຳເຂົ້າເປັນຢູ່ເນາະ? ໂດຍ. ຕຳເຂົ້າກັບໜຶ້ງເຂົ້ານະ ຫຼັກໆເລີຍເນາະ. ໂດຍ. ແຕ່ວ່າເຮັດຢູ່ ແລ້ວໄປປູກເຂົ້າເປັນ. ປູກເຂົ້າອັນຈັກຈຸບຈັກຈຸບນີ້ບໍ່? ໂດຍ. ເປັນໂຕນີ້ນະ? ໂດຍ. ໂອ້ ສາມຢ່າງເນາະ ສາມຢ່າງເນາະ. ໂດຍ. ໜຶ້ງເຂົ້າ ຕຳເຂົ້າ ປູກເຂົ້າ ເວົ້າງ່າຍມີແຕ່ກ່ຽວກັບເຂົ້າ. ໂດຍ. ແນວອື່ນນີ້ຖືວ່າບໍ່ເປັນ ເຮັດຢູ່ເຮັດກິນນີ້ບໍ່ເປັນເນາະ. ໂດຍ. ຕ້ອງໃຫ້ເອື້ອຍເຮັດ. ຕ້ອງໃຫ້ເອື້ອຍ. ໂດຍ. ພໍ່ກັບແມ່ນີ້ເພິ່ນໄປແຕ່ເຊົ້າພຸ້ນບໍ່? ໂດຍ. ໄປຮັບຈ້າງ. ໂດຍ. ອໍ ໄປຮັບຈ້າງເບິດທັງຄອບຄົວເລີຍເດ້ນີ້ເນາະ. ໂດຍ. ທັງພໍ່ທັງແມ່ ແມ່ຕູ້ກໍໄປບໍ່? ບໍ່ ຢູ່ເຮືອນ. ຢູ່ເຮືອນ. ໂດຍ. ຮ້ອນນຳບາດນີ້ ນັ່ງໃກ້ໄຟຮ້ອນແລ້ວບາດນີ້ເນາະ. ໂດຍ. ສຸມເຂົ້າ ສຸມເຂົ້າ ໃກ້ຊິສຸກແລ້ວບໍ່? ຢາກສຸກແລ້ວ. ສຸກກໍຊ່ວຍແລ້ວເດ້ນີ້. ໂດຍ. ຊ່ວຍໃສ່ຕິບບໍ່ລະ? ມີຈັກຕິບ ຕິບເຂົ້າເຈົ້າ? ຫຶ? ມີແຕ່ຕິບນ້ອຍ ໆ. ຕິບນ້ອຍໆ. ໂດຍ. ຕິບນ້ອຍຊ່ຳນີ້ບໍ່? ໂດຍ. ຮະ? ໂອ້ ຂາດບໍ່ໄດ້ເນາະ. ໂດຍ ມັນຈະຂາດແລ້ວ. ບໍ່ມີຕິບໃຫຍ່. ຕິບເຂົ້າເພິ່ນ ຂາດກໍຂາດແນ່ນີ້ເດ້. ຈົນວ່າບານເພິ່ງບຶ້ງຢູ່ເນາະ. ຂາດໄດ້ເດ້ເນາະ. ໂດຍ. ມັນກໍໃສ່ ມັນກໍເຕັມແລ້ວ. ບໍ່ມີຕິບໃຫຍ່. ບໍ່ມີຕິບໃຫຍ່. ໂດຍ. ໂອ້ ເນາະ ເອົາ ພໍຊ່ວຍແລ້ວຈັກ? ຮະ? ພໍຊ່ວຍແລ້ວ? ພໍຊ່ວຍແລ້ວບໍ່ເຂົ້ານະ? ສຸກແລ້ວ. ສຸກແລ້ວກໍເອົາມາຊ່ວຍແລ້ວນະ. ໄດ້ບໍ່ ໄດ້ບໍ່? ໄປ ຊ່ວຍຢູ່ໃສບາດນີ້? ແຫຼະ ໄປ ອຶບ ໂດ ຂຶ້ນເຮືອນແລ້ວກໍເປັນຢ້ານຫັກພີ່ນ້ອງເອີຍ. ອັນນີ້ແນວຊ່ວຍເຂົ້າເພິ່ນເນາະ. ໂດ ຂຶ້ນມາຢູ່ໝ່ອງນີ້ຄັກແນ່ນີ້ເດ້ພີ່ນ້ອງເອີຍເນາະ. ທະລຸທະລວງ ແລະ ນັ່ງດາວເວີຍ. ເອົ້າ ເຂົ້າເຢັນບໍ່ໂຕນີ້? ໂດຍ ບໍ່ມີຕິບກໍໃສ່ຢູ່ນີ້. ໂອ້ ບໍ່ມີຕິບ. ໂດຍ ໄດ້ໃສ່ນີ້ເລີຍ. ໂດຍ. ວ້າ ໂຕນີ້ກໍເບິ່ງຕິບເຂົ້າລາວນີ້. ໂຕນີ້ຍັງໃຊ້ຢູ່ບໍ່ນີ້ນະ? ບໍ່. ຮະ? ບໍ່ໄດ້ໃຊ້. ອໍ ໃສ່ເຂົ້າອອກແຫຼະ. ໃສ່ແຕ່ເຂົ້າອອກແລ້ວເນາະ. ໂດຍ. ບໍ່ໄດ້ເດ້ນີ້. ໃ ໃສ ອັນແນວອັນນັ້ນເດີບາດນີ້ ຫາເບິ່ງດູ ແຫຼະ. ຮະ ເຫັນຢູ່ບໍ່? ໃສ່ ເບິ່ງພີ່ນ້ອງເອີຍ ມັນຫ່າງ. ຮະ? ນີ້ ເຫັນບໍ່? ໂດຍ. ເອົາ ລ້າງນ້ຳກ່ອນບໍ່ ຫຼືວ່າໃດ? ຄັບ ຊ່ວຍເຂົ້າພີ່ນ້ອງເອີຍເນາະ. ເຈົ້າຄືບໍ່ອັນວ່າຈົກເຂົ້າເຢັນໃສ່ນຳກັນເລີຍຕອນໜຶ້ງນະ? ຮະ? ຄືບໍ່ຈົກໃສ່ອັນວ່າຕອນເຈົ້າອັນວ່າໜຶ້ງທຳອິດນະ? ບໍ່ໄດ້ອຸ່ນໃສ່ກັນເລີຍບໍ່? ບໍ່ໄດ້ໃສ່ກໍກິນແຫຼະ. ກິນເຢັນໆເລີຍ? ໂດຍ. ຊ່ວຍເຂົ້າ ຖ້າພໍ່ຖ້າແມ່. ເຫຼັກບໍ່ນີ້? ເຫຼັກບໍ່ ຄືຫຍັງນີ້? ນີ້. ຮະ? ເຫຼັກ ແມ່ນບໍ່? ໂດຍ. ໃສ່ເຫຼັກເລີຍ ອັນຊ່ວຍເຂົ້າເພິ່ນກໍໄດ້. ຈັກຊິແມ່ນເຫຼັກຫຍັງ ເບິ່ງຊົງແລ້ວນີ້ເນາະ. ເຫຼັກອັນວ່າລົດຈັກ ຮູ້ຈັກບໍ່? ບໍ່ຮູ້ ຂ້ອຍກໍບໍ່ຮູ້. ເກັບເອົາບໍ່? ຮະ? ຂອງອາຍະ. ຂອງອາຍະ. ໂດຍ. ຄ້າຍໆສຽມເນາະ ເພິ່ນຕີເອົາ. ເບິດຈັກເປົາແລ້ວເຂົ້ານະ? ໝົດເປົາໜຶ່ງແລ້ວ. ຫາກໍເບິດເປົາໜຶ່ງ. ໂດຍ ເຂົາກິນເປົານີ້ອີກ. ເປົາທີສອງບາດນີ້. ໂດຍ. ຫາກໍເລີ່ມເປົາທີສອງເນາະ. ໂດຍ. ຍັງເຫຼືອ ສອງອັນ. ສອງອັນທັນໄດ້ແກະເນາະ. ໂດຍ. ໂດຍ ກໍຖືວ່າກິນເບິດໄວຢູ່ເດ້ພີ່ນ້ອງເນາະ. ໄວ ມັນຫຼາຍ ມັນຫຼາຍ. ມັນຫຼາຍຄົນເນາະ. ໂດຍ. ອາຍະອາຫຍັງກໍກິນນຳກັນເນາະ. ໂດຍ. ອາຍະ ພໍ່ແມ່ນ້ອງເອື້ອຍເນາະ ກິນນຳກັນ. ຜູ້ໃຫຍ່ກໍຫຼັກໆເລີຍກໍອາຍະ ພໍ່ແມ່ ເພິ່ນ ແລ້ວກໍນ້ອງ ແລ້ວກໍນ້ອງນ້ອຍອີກ ກໍຄືວ່າຫັ້ນແຫຼະພີ່ນ້ອງເນາະ ຫຼາຍຄົນ. ຫຼາຍຄົນກິນກໍໝົດ. ຫຼາຍຄົນກິນເບິດໄວເນາະ. ໂດຍ. ຄຳໜ້ອຍ ມີເຂົ້າກໍບໍ່ອົດອີກ. ຮະ? ກິນເຂົ້າບໍ່ໄດ້ອົດບາດນີ້ເນາະ. ໂດຍ. ແຕ່ເກົ່ານີ້ອົດເນາະ. ອົດ ຄັນບໍ່ມີເຂົ້າ. ມີເຂົ້າກໍກິນ. ໂດຍ. ກິນກັບຫຍັງກໍແຊບເນາະ ມີເຂົ້ານີ້ເນາະ. ໂດຍ. ຄັນບໍ່ມີເຂົ້ານີ້ກິນກັບຫຍັງກໍບໍ່ແຊບ. ໂດຍ. ເຂົ້ານີ້ມັນຫຼັກໆເລີຍ ບ່າຍເກືອກໍແຊບເດ້ນີ້ ຕອນອັນວ່າເຮົາໜຶ້ງໃໝ່ໆນີ້. ໂດຍ. ເນາະ ຈີ່ ປັ້ນເຂົ້າຈີ່ ໂຮຍເກືອນີ້ ອັນຖ່ານໄຟແຫ້ງແຫມໆນີ້ ພີ່ນ້ອງເອີຍ ຫອມກຸ້ມໆເນາະ. ຝົນຊິຕົກພີ່ນ້ອງເອີຍເນາະ ຄັນຝົນຕົກມາຍາມໃດກະປຽກໆຄືເກົ່າ ເຮືອນນ້ອງພາຍເນາະ ນ້ອງມາຍ. ອັນນີ້ກະຄຸບໍ່ນີ້ນະ? ໂດຍ. ອັນນີ້ນ້ຳຫຍັງນີ້? ນ້ຳໝາຫົດເຂົ້າ ໝາເຂົ້າ. ໂດຍ. ເອົາໄວ້ສະຫົວບໍ່? ໂດຍ. ອາຍະສະຫົວ. ອາຍະຍັງສະຫົວຢູ່ບໍ່? ໂດຍ. ຍັງເອົານ້ຳໝາເຂົ້າອັນນ່າສະຫົວຢູ່. ໂດຍ. ໂອ້ ເຈົ້າກໍສະບໍ່? ຂ້ອຍບໍ່ ຂ້ອຍສະ ຢ່າສະ. ແຕ່ເກົ່າເຄີຍບໍ່? ເຈົ້າເຄີຍບໍ່? ຂ້ອຍເຄີຍ ເຄີຍ ຂ້ອຍສະແຕ່ເກົ່າ. ມັນໝິ່ນເດ້ເນາະ. ໂດຍ. ມັນໝິ່ນເດ້ພີ່ນ້ອງ ເພິ່ນເອົານ້ຳອັນວ່າໝາເຂົ້ານີ້ ເພິ່ນຊິສະຫົວ ຜົມນີ້ມັນຊິນິ້ມນວນເນາະ ແຕ່ວ່າມັນຊິໝິ່ນ ເພິ່ນສະ ມັນຫາກຕຳລາຜູ້ເຖົ້າຜູ້ໂອ ຄົນສະໄໝແຕ່ກີ້ພຸ້ນດອກພີ່ນ້ອງເນາະ. ສະໄໝນີ້ກະຖືວ່າສ່ວນໜ້ອຍຊິເອົານ້ຳເຂົ້າໝາເຂົ້ານີ້ໄປສະຫົວ. ໃສ່ຕິບ ບາດນີ້ຊິໃສ່ຕິບໃດບາດນີ້? ນີ້ຕິບ. ໃສ່ແຕ່ຕິບນ້ອຍຕິບດຽວນີ້. ໂດຍ. ທີ່ເຫຼືອກໍໃສ່ໄວ້ນີ້ຄືເກົ່າ. ໂດຍ. ບໍ່ມີຕິບ ຕິບນີ້ກໍໝົດຂາດແລ້ວ. ຕິບນີ້ກໍຂາດເນາະ. ໂດຍ. ຂາດຄັກການີ້ ຊ່ວຍເຂົ້າ. ໝົດຂາດແລ້ວ ບໍ່ມີຕິບອີກ. ໂດຍ. ໝົດຂາດ ຂາດເບິດເນາະ. ໂດຍ. ເອົາ ແບ່ງໃສ່ຕິບໜ້ອຍໜຶ່ງ ແລ້ວກໍຫໍ່ໄວ້ຄືເກົ່າ. ໂດຍ. ແລ້ວວ່າປູກເຂົ້າໄຮ່ນັ້ນ? ແລ້ວ. ແລ້ວຮຽບຮ້ອຍແລ້ວ. ໂດຍ. ເຈົ້າໄດ້ໄປປູກນຳຢູ່ບໍ່? ຂ້ອຍໄປປູກ. ຮະ? ຂ້ອຍກໍໄປປູກ. ໄປຢູ່ບໍ່? ໂດຍ. ອໍ ປູກນຳກັນໝົດເລີຍ. ໂດຍ. ແລ້ວຮຽບຮ້ອຍແລ້ວເນາະ. ໂດຍ. ຖືວ່າແລ້ວແລ້ວພີ່ນ້ອງ. ຕົວເຢັນຕົວຮ້ອນກໍໃສ່ປົນກັນເລີຍບາດນີ້. ໂດຍ. ໂອ້ ເຢັນ. ໂອ້ຍ ເອົາ ໂຕອັນວ່າຕິບເຂົ້າພໍ່ກັບແມ່ເອົາໄປຕິບໃຫຍ່ຢູ່ບໍ່ຊະ? ມີແຕ່ຕິບນ້ອຍ. ມີແຕ່ນ້ອຍໆບໍ່? ໂດຍ. ບໍ່ມີຕິບໃຫຍ່. ໂດຍ. ມີແຕ່ຕົວໃຫຍ່ ມີແຕ່ຕົວນ້ອຍ ແລ້ວຕົວໃຫຍ່ບັດຂາດກົ້ນເນາະ. ໂດຍ ມັນຂາດແລ້ວ. ຂາດໝົດ ໝົດຂາດເນາະ. ໂດຍ. ໃສ່ໄວ້ຫັ້ນບໍ່ບາດນີ້? ໂດຍ. ໄວ້ກະຍັງເນາະ. ໂດຍ. ຮຽບຮ້ອຍພີ່ນ້ອງເອີຍ. ອັນນີ້ຜັກເພິ່ນໄປຫາມາເດ້ນີ້ ນີ້ບໍ່ ອັນເອື້ອຍຈະໄປຫານະ? ໂດຍ ຫາຜັກ. ຕົ້ມບໍ່ ຕົ້ມກິນບໍ່ນີ້? ໂດຍ. ກິນຜັກກິນຫຍ້າເນາະ. ໂດຍ. ໄປ ຜູ້ໝໍ້ໜຶ້ງກໍທັນໄດ້ປົງຈ້ຳ ຍັງກົດຊວດຊວດຢູ່ພີ່ນ້ອງເອີຍ. ໄປລົງປົງໝໍ້ກ່ອນ. ນີ້ ອຶບ ໂອ້ ຕອກໃໝ່ແລ້ວບໍ່ນີ້? ຕອກໃໝ່ແລ້ວບໍ່ນີ້? ຕອກແລ້ວ. ຕອກແລ້ວເນາະ. ໂດຍ. ມັນບໍ່ຕອກບໍ່ໄດ້ເດ້ນີ້. ໂດຍ. ຮ້ອນເນາະ. ໂດຍ. ນັ່ງໃກ້ໄຟ ນັ່ງເຝົ້າໝໍ້ຫມດເຂົ້າຮ້ອນ. ປ້າ ໝາກມີ້ພີ່ນ້ອງເອີຍ ໝາກມີ້ມາໃສອະ? ຫື? ພໍ່ຂ້ອຍເອົາ. ລາວເອົາມາ ອັນນ່າ ເພິ່ນເອົາໃຫ້ບໍ່? ໂດຍ. ເອົາມາ ມັນຢູ່ນອກພີ້ລະ ມາ ມັນຮ້ອນນະ ມັນຮ້ອນ. ພີ່ນ້ອງເອີຍ ຮ້ອນແຮງເນາະ. ເອົາອອກມາພີ້ເຢັນແດ່ ເຢັນຈ້ອຍໆ. ໝາກມ່ວງເພິ່ນຍັງຫຼາຍຢູ່ເດ້ພີ່ນ້ອງເອີຍ ເນາະ. ໂດຍ. ອາຍະລາວບໍ່ໄດ້ໄປໃສເນາະມື້ນີ້ເນາະ? ໂດຍ. ອາຍະຢູ່ເຮືອນ. ອາຍະຢູ່ເຮືອນ. ໂດຍ. ລາວບໍ່ໄດ້ໄປຫາໜໍ່ໄມ້ບໍ່ອາຍະ? ມັນເມື່ອຍ. ຮະ? ມັນເມື່ອຍ. ລາວເມື່ອຍ. ໂດຍ. ລາວເມື່ອຍກໍພັກ. ເມື່ອຍກໍພັກເນາະ. ໂດຍ. ຄັນບໍ່ເມື່ອຍມື້ໃດນີ້ໄປຕໍ່. ໂດຍ. ບໍ່ຄ່ອຍມີຄົນຊື້ປານໃດນະບໍ່ ໜໍ່ໄມ້ນະ? ບໍ່ມີຄົນຊື້. ຄົນບໍ່ຢາກກິນອີກ. ຮະ? ຄົນບໍ່ຢາກກິນ. ຄົນບໍ່ຢາກກິນແຫຼະ. ໂດຍ. ແຕ່ເກົ່າຄືຫວຽດເພິ່ນມັກຊື້ແທ້. ໂດຍ. ຫວຽດມັນບໍ່ມີໜໍ່ໄມ້ຢາກຊື້. ໂດຍ. ບັດຕອນມີບໍ່ຢາກຊື້ບໍ່? ບໍ່ ຫວຽດນະ. ຫວຽດບໍ່ຊື້. ໂດຍ. ອັນນີ້ລາວເອົາອັນນ່າ ອັນນີ້ແອ້ມໄວ້ຊື່ເນາະ. ໂດຍ. ເພື່ອບໍ່ໃຫ້ອັນນ່າລົມເຂົ້າ ລົມເຂົ້ານີ້. ຂີ່ໄດ້ແລ້ວບໍ່ ລົດຈັກຫ້າງເຈົ້ານະ? ຮະ? ຂີ່ກໍໄດ້. ຂີ່ໄດ້ເດ້. ໂດຍ. ໄປຈອດແລ້ວບໍ່ນັ້ນນະ? ເຂົາກໍຈອດແລ້ວ. ຮະ? ຈອດແລ້ວ. ອັນຕີນຢັນມັນເດ້. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ລາວຈອດເອົາແລ້ວເນາະ. ໂດຍ. ຈັກມັນຊິຫັກມື້ໃດຕໍ່ນີ້ພີ່ນ້ອງເອີຍ ເພາະວ່າຈອດເອົານີ້ຊື່ຢັນນັ້ນຈັກໜ່ອຍກໍຫຼຸດປຸດອີກແລ້ວນີ້. ນີ້ຄືລົດສູ້ຊີວິດເດ້ນີ້. ໂອ້ ໃສ່ສອງໂຊກເລີຍນີ້ເນາະ. ໂດຍ. ໂອ້ ຂຶ້ນໄປປູກເຂົ້າ. ໂດຍ. ຄຳວ່າໃສ່ອັນດຽວນີ້ມັນຊິຊ້ອນກັນບໍ່ໄດ້ເນາະ. ໂດຍ. ຕ້ອງໃສ່ ໂດຍ ສອງອັນເລີຍ ຂ້າງລະສອງ ພໍດີເປັນສີ່. ໂດຍ. ໂອ້ ພໍຈັ່ງວ່າເພິ່ນອັດໄດ້ຮອດຫົກຮອດເຈັດຄົນພີ່ນ້ອງ. ໂດຍ. ຕົວນີ້ກໍເສີມຂຶ້ນນີ້. ໂດຍ. ມີແຕ່ເຫຼັກໃຫຍ່ໆທັງນັ້ນເລີຍ. ໂດຍ. ຕົວນີ້ກໍເສີມນີ້. ໂດຍ. ເສີມໃຫ້ລູກລາວນັ່ງ ເສີມຢ່າງດຽວພີ່ນ້ອງເອີຍ. ໂດຍ. ເນາະ. ອັນນີ້ກໍໃຫ້ນ້ອງຂີ່. ຮະ? ໃຫ້ນ້ອງຂີ່ບໍ່? ໂດຍ. ໂອ້ ທໍ່ກໍຕໍ່ບໍ່ນີ້ນະ? ໂດຍ. ມັນຂາດແລ້ວທໍ່ ຂາດເຫຼັກຕະປູຕໍ່. ຖືວ່າໜັກໜ່ວງຢູ່ເດ້ນີ້. ໂດຍ. ເນາະ. ເປັນໄດ໋ ພໍ່ຄືບໍ່ເອົາໄປມື້ນີ້ ອັນລົດຈັກນີ້? ບໍ່ຮູ້. ປົກກະຕິນີ້ປະຈຳຕຳແໜ່ງເນາະເນາະ. ໂດຍ. ລົດນີ້ ເນາະ. ຄືນກັນໄປຫາເທື່ອເລັກເທື່ອນ້ອຍ. ໂດຍ. ໄດ້ຊ່ຳນີ້. ໂດຍ. ໄປຫາໄກຢູ່ບໍ່ນີ້? ໂດຍ ໄປຫາຢູ່ພຸ້ນ. ແຖວໃກ້ນີ້ບໍ່ມີ? ໂດຍ. ທາງນີ້ກໍບໍ່ມີ ບໍ່ມີຟືນ. ບໍ່ມີຟືນແລ້ວ. ໂດຍ. ເລີ່ມເບິດຟືນແລ້ວເນາະ. ໂດຍ. ອັນນີ້ເດ້ ຈຸບໍ່ໄດ້ບໍ່ ໃຫຍ່ໆນີ້? ຈຸບໍ່ໄດ້. ຮະ? ເປັນໄມ້ຟືນບໍ່ແມ່ນບໍ່? ຟືນ. ຟືນ. ໂດຍ. ໂດຍ. ອັນນີ້ເອື້ອຍຈະມາເດ້. ເອົາມາແຕ່ໃສຫະ? ສະບາຍດີລະ. ສະບາຍດີ. ໂດຍ ໂດຍ. ໄປຊ່ອນປາບໍ່ມື້ເຊົ້ານີ້? ໂດຍ. ໄດ້ຫຼາຍເຕີບບໍ່? ໂດຍ. ມາກິນແລ້ວ. ກິນແລ້ວ? ໂດຍ. ເຮັດແນວໃດກິນເຊົ້ານີ້? ຮະ? ຈ້ຳແຈ່ວ. ຈ້ຳແຈ່ວ. ໂດຍ. ອໍ ເຮັດໃຫ້ມັນສຸກກ່ອນບໍ່? ໂດຍ. ຂົ້ວກ່ອນເນາະ. ໂດຍ. ແລ້ວກໍເຮັດແຫ້ງໄວ້ບັດນີ້. ໂດຍ. ແມ່ນບໍ່ ອັນແຫ້ງໆນະ? ໂດຍ. ອໍ ກິນກັບຜັກ. ໂດຍ. ໜໍ່ໄມ້ບໍ່ໄດ້ໄປຫາເນາະຊ່ວງນີ້ເນາະ? ໂດຍ. ໄດ້ໄປຫາ ຄຳວ່າບໍ່ໄດ້ໄປຫາໜໍ່ໄມ້ກໍແມ່ນໄປຫາຊ່ອນປາ. ໂດຍ. ໄປຈັກຄົນມື້ນີ້? ສອງຄົນ. ສອງຄົນ. ໂດຍ. ແຕ່ວ່າຂີ່ລົດຈັກໄປບໍ່? ໂດຍ. ອໍ ມັນໄກ. ມັນໄກບໍ່? ໂດຍ. ອໍ ໂດຍ. ຂີ່ລົດຈັກຊິ່ງມາເລີຍສອງຄົນ. ຂີ່ເປັນເນາະເຈົ້າກໍເນາະ? ໂດຍ. ເຈົ້າຂັບເປັນບໍ່? ເປັນ. ເປັນບໍ່? ໂດຍ. ບໍ່ຢ້ານບໍ່? ບໍ່ຢ້ານ. ອອກຫົນທາງໃຫຍ່ບໍ່ຢ້ານລົດຫວຽດມັນສອຍໄປບໍ່? ລະວັງເດີ ລົດບໍ່ມີອັນນັ້ນ ອີຫຍັງຈ້ຳຕາອີຫຍັງກໍບໍ່ມີ. ໄຟຫຼົງໄຟລ້ຽວຫຍັງກໍບໍ່ມີເລີຍເດ້ນີ້. ໂດຍ. ເນາະ ແຕ່ລະມັດລະວັງຫັ້ນແຫຼະ ອັນຕະລາຍຢູ່ເດ້ນີ້ພີ່ນ້ອງເອີຍ ເວລາຂີ່ຕອນຄ່ຳຕອນຄືນນີ້ເນາະ. ຟືນໄຟອີຫຍັງຕາມັນກໍບໍ່ໄດ້ມີ. ໂຕນີ້ແຫຼະໂຕອັນຕະລາຍ ຄືລົດໃຫຍ່ເຮົາແລ່ນມາມັນບໍ່ໄດ້ຄ່ອຍເຫັນເດ້ນີ້ນະ. ເອົາເນາະ ກິນເຂົ້າກິນນ້ຳຮຽບຮ້ອຍ ທາງນີ້ກໍໜຶ້ງເຂົ້າຮຽບຮ້ອຍເນາະ. ໂດຍ. ໜຶ້ງເຂົ້າຖ້າພໍ່ຖ້າແມ່. ຫາໜໍ່ໄມ້ບໍ່ມີຄົນຊື້ ຊື້ບໍ່ຫຼາຍ ຊື້ແຕ່ໜຶ່ງຖົງ. ໂອ້ ຕ້ອງກິນ. ເພິ່ນບໍ່ຄ່ອຍຊື້ຫຼາຍຄືຫວ່າງໜຶ່ງນີ້ບໍ່? ໂດຍ. ກໍເລີຍຢຸດກ່ອນເນາະ. ໂດຍ. ເມື່ອຍກໍຕ້ອງພັກກ່ອນ. ໂດຍ. ມື້ອື່ນນີ້ກໍຊິບໍ່ໄດ້ໄປໃສອີກເດ້ເນາະ? ໂດຍ. ມື້ອື່ນຢູ່ເຮືອນ ເປັນວັນທິດ. ເປັນວັນທິດເນາະ. ໂດຍ. ຕ້ອງພັກ. ເປັນວັນທິດວັນພັກ. ໂດຍ. ຍາວເລີຍມື້ອື່ນນີ້ ວັນຈັນສູ້ຕໍ່ເນາະ. ໂດຍ. ແຕ່ກະຕ້ອງໄປຫາຢູ່ຫາກິນ ແບບວ່າ ຄືບໍ່ໄດ້ໄປຫາໜໍ່ໄມ້ຂາຍ ກໍຕ້ອງໄປຫາປາຊີ້ເນາະ. ໂດຍ. ພໍໄດ້ກິນໄດ້ຢາກ. ຂີ່ແຕ່ໄຟແລ້ວກະມ້າງລົງມາເຮັດໃໝ່ ເພາະວ່າຄ້ຳນັ້ນມັນບໍ່ຢູ່ແລ້ວເນາະ. ໂດຍ. ມັນລົ້ມລົງອີກບໍ່? ໂດຍ. ບັດນີ້ເຮັດຕັ້ງຢູ່ດິນເດີບາດເນາະ. ຖ້າວ່າຝົນຕົກມັນບໍ່ພະອີ່ຫຍັງເຂົ້າຕາລ່າງ ກໍຊິບໍ່ໄຫຼເຂົ້າດອກເນາະ. ໂດຍ. ປຽກຢູ່ຍາມຝົນຕົກກະເນາະ. ໂດຍ. ຍັງຖືກກໍບໍ່ໄດ້ໜຶ້ງອີກເຂົ້າ ມັນປຽກ. ໂດຍ ໂດຍ. ເອົາຊະເນາະ ຄ່ອຍຄ່ຳລົງແລງກັນເດ້ນີ້. ໄປ ໄປເອົາໝີ່ມາໄວ້ຕົ້ມໄປ. ໂດຍ. ບ່າວໄປລະໄປ. ໄປ ຫາເອົາໝີ່ກ່ອນ ແລ້ວກໍພໍໄດ້ນ້ອງເພິ່ນຕົ້ມກິນກັບເຂົ້າກັບນ້ຳ. ຂອງຫຍັງນີ້ ຂອງຫຍັງນີ້ນະ? ຮະ? ຂອງໄກ່ ຂອງໄກ່ ໃຫ້ໄກ່ນະ. ອັນນີ້ມັນຍັງນອນຢູ່ບໍ່ນີ້ນະ? ອັນໃນຂອງນີ້ໄດ໋. ເອົາ ໄປໆ ຊະພີ່ນ້ອງ ໄປຫາເອົາໝີ່ໃຫ້ນ້ອງເພິ່ນ ພໍໄດ້ຕົ້ມກິນກ່ອນ ພີ່ນ້ອງເອີຍເນາະ. ເອົາເນາະ ເອົາລະ ເອົາ ຂອບໃຈ. ໂດຍ ໂດຍ ຕົ້ມກິນກັບເອື້ອຍເດີ. ໂດຍ. ເນາະ ນ້ອງເອີຍ ຮ້ອນອົບເອົ້າ ມັນຄຶ້ມຟ້າຄຶ້ມຝົນ ມັນຮ້ອນເດ້ເນາະ. ໂດຍ. ລົມບໍ່ມີ. ຫັ້ນເດ້ ຮ້ອງຕຶງໆ ໄວ້ເດ້ນີ້ ຊິຕົກແລ້ວເນາະ. ໂດຍ. ເອົາໄປຕົ້ມກິນເດີຊັ້ນເດີ. ໂດຍ. ຫຼືວ່າເອົາໄປຕົ້ມກິນຕອນຄ່ຳຕອນຄືນ ຕອນແລງກໍໄດ້ເນາະ. ຕົ້ມກິນກັບເຂົ້າກັບນ້ຳກັນ ແລ້ວແລງຍ້ອນໄດ໋ນ້ອງເນາະ. ໄປຊະ ສະບາຍດີເດີນ້ອງຫຼ້າ. ສະບາຍດີ. ໂດຍ. ໃຫ້ລ່ຳໃຫ້ລວຍ ປາກແຮງໆ ໄປທາງໃດມີແຕ່ໂຊກດີ ຂອບໃຈເດີ. ໂດຍ ໂອເຄ ໄປເນາະ ໄປອັນນັ້ນຕົ້ມເດີ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ບ່າວບຸນກະລຳລາກ່ອນພີ່ນ້ອງເນາະ ກະເຂົ້າໄປຫາທາງນ້ອງມາຍນ້ອງທາຍເພິ່ນເນາະ ກະຄືເກົ່າຄືເດີມເນາະ ຊີວິດນ້ອງເພິ່ນກະຄືຫາເຊົ້າກິນຄ່ຳພີ່ນ້ອງເນາະ ຫາຕະຫຼອດແຫຼະ ຫຼັງຈາກທີ່ວ່າບໍ່ໄດ້ໄປຫາໜໍ່ໄມ້ໜໍ່ມັນ ກະຕ້ອງໄປຫາປູຫາປາ ຫາຊ່ອນປູຊ່ອນປາຕັ້ງແຕ່ເຊົ້າໆ ເພື່ອມາເຮັດເປັນກັບເຂົ້າ ຫຼືວ່າເປັນອາຫານເນາະ ພໍໄດ້ຢູ່ໄດ້ກິນໃນຄອບຄົວເນາະ ກະຖືວ່າບໍ່ໄດ້ຫາຢ່າງໜຶ່ງກະນ້ອງເນາະ ຊີວິດເຮົາຕ້ອງຫາ ຖ້າບໍ່ຫາກະບໍ່ໄດ້ກິນພີ່ນ້ອງເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ລຳລາແລ້ວ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເນາະ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງເນາະ. ເອົາ ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີພີ່ນ້ອງ ຮ້ອນແລ້ວບັດນີ້ ເຫື່ອແຕກແລ້ວພີ່ນ້ອງເນາະ. ໂດຍ.